ຄວາມກົດດັນຂອງຕົວເອງມັນກໍຊິມີທັງດີແລະບໍ່ດີ. ແລ້ວສິ່ງທີ່ດີຂອງຄວາມກົດດັນຕົວເອງເດ ມັນມີຫຍັງແດ່ສຳລັບເພິ່ນ? ອັນນີ້ເນາະ ໃຫ້ເວົ້າຄວາມຊື່ ເວົ້າແທ້ໆເລີຍ ຖ້າວ່າບໍ່ກົດດັນຕົນເອງຫັ້ນນະ ເຂົາວ່າເຂົາກໍຄືຊິບໍ່ເປັນເຂົາທີ່ແມ່ນເຂົາໃນຕອນນີ້. ເຂົາກໍເລີຍທີ່ເຮົາໄດ້ເວົ້າ ຫຼືວ່າເກີ່ນມາກ່ອນໜ້ານີ້ແລ້ວວ່າ ກົດດັນໄດ້ ແຕ່ວ່າຢູ່ໃນລະດັບທີ່ພໍດີ. ເຂົາເອີ້ນມັນວ່າ ທີ່ຈິງເຂົາເອີ້ນມັນວ່າ self awareness ຫຼືວ່າການທີ່ຕື່ນໂຕຮັບຮູ້ເຖິງຕົນເອງຫຼາຍພໍເນາະ ວ່າອັນເປົ້າໝາຍຂອງເຮົາແມ່ນຫຍັງ, ເຮົາຢາກເຮັດຫຍັງ ແລ້ວເຮົາຈະຕັ້ງເປົ້າໝາຍເພື່ອໄປຮອດຈຸດນັ້ນແນວໃດ. ເປົ້າໝາຍຫັ້ນນະ ອາດຈະຕັ້ງໃຫ້ມັນຍິ່ງໃຫຍ່ກໍໄດ້ ແຕ່ວ່າເພິ່ນລອງກັບມາຖາມຕົນເອງເບິ່ງວ່າ ເພິ່ນຊິມາຍ່ອຍມັນໃຫ້ເປັນເປົ້າໝາຍນ້ອຍໆໄດ້ແນວໃດ ແລ້ວພະຍາຍາມມີຄວາມສຸກກັບສິ່ງທີ່ເພິ່ນສຳເລັດນ້ອຍໆໃນເປົ້າໝາຍນັ້ນ. ເພາະວ່າເຂົາຫັ້ນນະ ບອກຕົວເອງຕະຫຼອດວ່າເຂົາເປັນຄົນບໍ່ມັກຄວາມຮູ້ສຶກເສຍດາຍ ເວລາທີ່ບໍ່ໄດ້ລົງມືເຮັດຫຍັງຈັກຢ່າງ. ເຂົາຮູ້ສຶກວ່າມັນເປັນຄວາມຮູ້ສຶກທີ່ເຂົາກັບໄປແກ້ໄຂຫຍັງບໍ່ໄດ້ແລ້ວ. ລະໂຕນີ້ເນາະ ເຂົາກໍຄິດວ່າຖ້າເຮົາມີຄວາມກົດດັນໃນລະດັບທີ່ພໍດີກັບຕົວເອງຫັ້ນນະ ມັນກໍໂອເຄ. ແຕ່ວ່າຖ້າວ່າມັນເກີນໄປ ມັນ beyond ໄປກວ່າຫັ້ນແລ້ວຫັ້ນນະ ເຂົາຄິດວ່າມັນບໍ່ໄດ້ສົ່ງຜົນດີປານໃດ ແລ້ວກໍອາດຈະກະທົບຕໍ່ກັບສຸຂະພາບຈິດຂອງເຮົາພ້ອມ ເພາະວ່າສຸດທ້າຍແລ້ວເຮົາຈະເປັນຄົນກັບມາຖາມຕົນເອງ ແລະຊິບໍ່ຮູ້ສຶກວ່າຕົວເອງດີພໍຫັ້ນນະ. ແລ້ວເຂົາຄິດວ່າໂຕນີ້ເນາະ ຫຼາຍໆຄົນກໍຄືຊິບໍ່ມັກຕົວເອງໃນເວີຊັນແບບຊີ້ຄືກັນ. ແມ່ນແຫຼະເນາະ ຖ້າຫາກວ່າແບບວ່າເລີ່ມຮູ້ຈັກຕົວເອງແລ້ວ ແຕ່ວ່າຂໍ້ດີກໍຄືນັ້ນແຫຼະ ຖ້າຫາກວ່າ realize ໄດ້ ມັນກໍຈະເອົາກັບຄືນມາໄວ.